ບໍ່ໄດ້ນະ ຮະ? ອັນນີ້ໃນບົດຟ້ອນກ້ຽວລາຍພິງ. ສັບແຮງ. ເພື່ອຊິມັນນັບອີກ ໜັກ ມັນກະຄືໂລດ ກະໂຕມັນຊິຄື ມັນຊິຄານຳຜູ້ເປີດເຄື່ອງເດີ ບາດນີ້ເດີພີ່ນ້ອງເດີ. ຂໍໂທດນຳແຂກນຳຜູ້ແທນເດີ ມັນບໍ່ຄັກປານໃດ ຂາດຕົກບົກຜ່ອງນາ ເຕັກນິກເທື່ອນີ້ ບໍ່ແມ່ນໄວ້ ບໍ່ອັດໄວ້ ຄັນນັ້ນ ໄດ້ລະບໍ່? ສາວລາວມ່ວນຊື່ນ. ທີ່ນີ້ສຽງສູງ. ຂໍຕົບມືໃຫ້ແດ່ ຕົບມືໃຫ້ເພິ່ນແດ່. ນີ້ກໍເພື່ອປະຕິບັດຕາມສາມລັກສະນະ ຫ້າຫຼັກມູນຂອງວຽກງານການສຶກສາ ຄືເພິ່ນເວົ້າ ໜຶ່ງ ລັກສະນະຊາດ ລັກສະນະວິທະຍາສາດ ແລະ ມະຫາຊົນ. ແຕ່ວ່າຫ້າຫຼັກມູນ ໜຶ່ງ ຄຸນສົມບັດສຶກສາ ປັນຍາສຶກສາ ສິລະປະສຶກສາ ເຮົາເຫັນແລ້ວຍັງມີພາລະ ບັດນີ້ເດີ ພາລະສຶກສາ ໂຕນີ້ແມ່ນໂຕ